ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ສຳລັບວິດີໂອນີ້ ຂ້າພະເຈົ້າຈະມາເລົ່າກ່ຽວກັບການເຮັດສົງຄາມເຕັກໂນໂລຊີລະຫວ່າງສະຫະລັດອາເມລິກາກັບຈີນ ໃຫ້ບັນດາທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນໃນວິດີໂອນີ້. ເຊິ່ງຫຼາຍໆທ່ານກໍຄົງຈະຮູ້ດີແລ້ວວ່າ ລະຫວ່າງສະຫະລັດອາເມລິກາກັບຈີນນັ້ນ ກໍພະຍາຍາມເຮັດສົງຄາມລະຫວ່າງກັນໃນຫຼາຍໆດ້ານ, ບໍ່ວ່າຈະເປັນດ້ານການເມືອງ, ດ້ານເສດຖະກິດ, ໂດຍສະເພາະແມ່ນສົງຄາມການຄ້ານີ້ ສະຫະລັດອາເມລິການັ້ນກໍໄດ້ສາດເຂົ້າມາໃສ່ປະເທດຈີນນີ້ໜັກສົມຄວນເດ້ທ່ານຜູ້ຊົມ, ໂດຍສະເພາະແມ່ນການຂຶ້ນກຳແພງພາສີສິນຄ້າຂອງຈີນ ທີ່ນຳເຂົ້າໄປຂາຍຢູ່ໃນປະເທດສະຫະລັດອາເມລິການັ້ນສູງເປັນປະຫວັດການ. ນອກຈາກນັ້ນ ສະຫະລັດອາເມລິກາເອງກໍຍັງໄດ້ທຳການຂວ້ຳບາດ ຂວ້ຳໝໍ້ຂວ້ຳໄຫບັນດາບໍລິສັດ ຫຼືວ່າພາກສ່ວນຕ່າງໆຂອງປະເທດຈີນນັ້ນ ທີ່ໃຫ້ການສະໜັບສະໜູນ ຫຼືວ່າກ່ຽວຂ້ອງກັບປະເທດຈີນ, ກ່ຽວຂ້ອງກັບປະເທດອີຣານ ແລະ ລ່າສຸດນີ້ກໍມີການເປີດເສິກສົງຄາມເຕັກໂນໂລຊີໃສ່ກັນຕື່ມອີກແລ້ວທ່ານຜູ້ຊົມ, ຫຼັງຈາກທີ່ທາງຝັ່ງຂອງປະເທດຈີນນັ້ນ ໄດ້ເປີດໂຕ AI ຫຼືວ່າປັນຍາປະດິດ ຊຶ່ງມີຊື່ວ່າຫຍັງເກາະ Kimi K3 3 ນັ້ນນະ. ເຊິ່ງໂຕນີ້ກໍສ້າງປະເດັນຮ້ອນແຮງ ແລະ ກໍສ້າງຄວາມຂັດແຍ່ງໃຫ້ເກີດຂຶ້ນລະຫວ່າງຈີນກັບສະຫະລັດອາເມລິການັ້ນຢ່າງຮ້ອນເດັດເຜັດມັນທ່ານຜູ້ຊົມ. ແລະ ສົງຄາມເຕັກໂນໂລຊີລະຫວ່າງສະຫະລັດອາເມລິກາກັບຈີນນັ້ນ ມັນກໍບໍ່ແມ່ນເກີດຂຶ້ນມື້ສອງມື້ນີ້ໃດ໋ທ່ານຜູ້ຊົມ, ເກີດຂຶ້ນມາແຕ່ດົນແລ້ວ. ທັງນີ້ທັງນັ້ນ ອາເມລິກາເອງກໍຕ້ອງການ ຫຼືວ່າຫວັງເຕະຕັດຂາປະເທດຈີນ ເພື່ອບໍ່ໃຫ້ຈີນນັ້ນໄລ່ຕາມທັນການພັດທະນາເຕັກໂນໂລຊີຕາມສະຫະລັດອາເມລິການັ້ນເອງທ່ານຜູ້ຊົມ. ໂດຍສະເພາະແມ່ນສົງຄາມເຕັກໂນໂລຊີທີ່ມັນເກີດຂຶ້ນ ແລະ ກໍເປັນກະແສ ແລະ ກໍເຮັດໃຫ້ການແຂ່ງຂັນ, ການແຍ່ງຊິງ ຫຼືວ່າການຕອບໂຕ້ກັນມາໄປມາກ່ຽວກັບສົງຄາມເຕັກໂນໂລຊີນັ້ນ ເຮົາກໍໜ້າຈະຮູ້ກັນດີ. ມັນເກີດຂຶ້ນຢູ່ໃນຊ່ວງບໍລິສັດ Huawei ເປີດໂຕເນາະ, ໂດຍສະເພາະແມ່ນຢູ່ໃນຊ່ວງການພັດທະນາລະບົບເຄືອຂ່າຍ 5G ຂອງພວກສັນຍານໂທລະຄົມມະນາຄົມນີ້ນະ. ເຊິ່ງຊ່ວງນັ້ນ Huawei ນີ້ກໍຖືວ່າ ໂອ້ ດັງລະເບີດເຖີດເທິງ ແລະ ກໍ Huawei ນີ້ກາຍເປັນເຈົ້າແລກ ແລະ ກໍເຈົ້າທຳອິດຂອງໂລກ ທີ່ສາມາດ ເຂົາເອີ້ນວ່າຈົດສິດທິບັດ ຫຼືວ່າຈົດລິຂະສິດໃນການຄົ້ນພົບ ຫຼືວ່າການເປັນເຈົ້າຂອງລິຂະສິດກ່ຽວກັບປັນຍາປະດິດ 5G ຫັ້ນນະ, ການຄົ້ນພົບຄື້ນຄວາມຖີ່ 5G ນັ້ນ ຖືວ່າຄ້າຍ Huawei ຫຼືວ່າຄ້າຍຂອງຈີນນີ້ເປັນເຈົ້າແລກ. ແຕ່ຫຼັງຈາກນັ້ນເປັນຕົ້ນມາ ສະຖານະການແຂ່ງຂັນ ຫຼືວ່າຂໍ້ຂັດແຍ່ງລະຫວ່າງຈີນກັບສະຫະລັດອາເມລິກາ ກ່ຽວກັບເຕັກໂນໂລຊີນັ້ນນະ ກໍພົດເດືອດຂຶ້ນມາທ່ານຜູ້ຊົມ. ເພາະສະຫະລັດອາເມລິການັ້ນກໍຢ້ານຈີນນັ້ນໄລ່ຕາມສະຫະລັດອາເມລິກາທັນເຊັ່ນດຽວກັນ. ເພາະສະນັ້ນໃນຕອນນັ້ນ ສະຫະລັດອາເມລິກາກໍພະຍາຍາມເຮັດທຸກວິທີທາງເຕະຕັດຂາປະເທດຈີນ, ບໍ່ວ່າຈະເປັນການຈັບລູກສາວຂອງບໍລິສັດ Huawei ເນາະ ໄປເປັນໂຕປະກັນຢູ່ທີ່ແຄນາດານັ້ນ ແລ້ວກໍຂົ່ມຂູ່ອີ່ຫຍັງຕ່າງໆນານາ, ສັ່ງແບນສັ່ງຫ້າມ ບໍ່ໃຫ້ນຳໃຊ້ອຸປະກອນ ຫຼືວ່າເຄືອຂ່າຍ Huawei ນີ້ນະ ຢູ່ໃນບັນດາປະເທດສະຫະພາບຢູໂຣບ ແລະ ກໍບັນດາປະເທດພັນທະມິດອື່ນໆຂອງສະຫະລັດອາເມລິກາ. ອັນນີ້ບໍ່ເວົ້າຊະ ຢູ່ໃນປະເທດສະຫະລັດອາເມລິການັ້ນ ສະຫະລັດອາເມລິການີ້ ຂວ້ຳໝໍ້ຂວ້ຳໄຫ ຂວ້ຳບາດ ບໍ່ໃຫ້ໃຊ້ອຸປະກອນທຸກຊະນິດຂອງ Huawei ນັ້ນ. ໂດຍອາເມລິກາກໍໃຊ້ຂໍ້ອ້າງ ໃຊ້ເຫດຜົນແບບເດີມໆ ຄືເພິ່ນວ່າ Huawei ນີ້ ຫຼືວ່າອຸປະກອນຕ່າງໆຂອງ Huawei ນີ້ ມັນອາດຈະເປັນໄພຄຸກຄາມຕໍ່ຄວາມໝັ້ນຄົງຂອງສະຫະລັດອາເມລິກາ, ມັນມີອີ່ຫຍັງສອດແຊກເຂົ້າໄປ, ມັນມີການອີ່ຫຍັງເຂົາເອີ້ນວ່າ ພວກນັກສືບສອດແນມອີ່ຫຍັງຂອງຈີນນີ້ນະ ຕິດສອດໄປນຳລະບົບສັນຍານ 5G ຂອງ Huawei ນີ້. ເພາະສະນັ້ນສະຫະລັດອາເມລິກາຈຶ່ງບໍ່ໃຫ້ໃຊ້. ເຫັນບໍ່ທ່ານຜູ້ຊົມ ມັນເປັນແນວນັ້ນເດ້. ຫຼັງຈາກນັ້ນ ສະຫະລັດອາເມລິກາເອງກໍກົດດັນຈີນເຂົ້າໄປໜັກໜ່ວງຂຶ້ນກວ່າເກົ່າ, ຄືບໍ່ໃຫ້ຈີນນັ້ນສາມາດເຂົ້າເຖິງອັນເຂົາເອີ້ນວ່າຊິບຂັ້ນສູງຂອງສະຫະລັດອາເມລິກາໄດ້, ໂດຍສະເພາະແມ່ນຊິບຈາກບໍລິສັດ Nvidia ນີ້, ຊິບທີ່ມີລະດັບຄວາມລະອຽດໃນລະດັບ 5 ນາໂນບໍ 3 ນາໂນບໍນີ້ ອາເມລິກາບໍ່ໃຫ້ຈີນນັ້ນສາມາດເຂົ້າເຖິງຊິບພວກນີ້ໄດ້. ນອກຈາກນັ້ນແລ້ວ ອາເມລິກາເອງກໍຍັງສັ່ງຫ້າມບັນດາປະເທດທີ່ຜະລິດເຄື່ອງຈັກທີ່ຜະລິດຊິບ 5 ນາໂນ 3 ນາໂນ, ຍົກຕົວຢ່າງວ່າເນເທີແລນ ອີ່ຫຍັງປະມານນີ້, ຫ້າມບໍ່ໃຫ້ຂາຍໃຫ້ກັບປະເທດຈີນຢ່າງເດັດຂາດ, ເພາະວ່າຈີນນັ້ນຈະຊື້ເຄື່ອງເຫຼົ່ານີ້ແລ້ວກໍນຳມາຜະລິດຊິບນີ້. ອາເມລິກາຢ້ານຈີນນັ້ນຕາມທັນ, ເພາະສະນັ້ນ ອາເມລິກາກໍໃຊ້ທຸກຊ່ອງທາງໃນການເຕະຕັດຂາປະເທດຈີນ, ທ່ານຜູ້ຊົມ, ກ່ຽວກັບເຕັກໂນໂລຊີ. ໜັກໄປກວ່ານັ້ນ ສະຫະລັດອາເມລິກາເອງກໍຍັງໄດ້ສັ່ງຫ້າມບໍລິສັດເຕັກໂນໂລຊີຂອງຕົນເອງນີ້, ບໍ່ວ່າຈະເປັນ Microsoft ບໍ Nvidia ບໍ ອີ່ຫຍັງຕ່າງໆນີ້, ບໍ່ໃຫ້ຂາຍຊິບໄປຍັງປະເທດຈີນ. ເພາະສະນັ້ນ ໃນຊ່ວງໄລຍະເວລາຈໍ້ໆ ໃນໄລຍະເວລາໃດໜຶ່ງ ຕອນໃນໄລຍະຜ່ານມານັ້ນ ຈຶ່ງເຮັດໃຫ້ປະເທດຈີນນັ້ນປະສົບພົບພໍ້ກັບບັນຫາການຂາດແຄນເຕັກໂນໂລຊີນີ້ຢ່າງໜັກໜ່ວງທ່ານຜູ້ຊົມ. ແຕ່ວ່າເຖິງແມ່ນວ່າຈີນນັ້ນຈະຂາດແຄນເຕັກໂນໂລຊີ ໂດຍເກີດຈາກການຂວ້ຳບາດຂວ້ຳໝໍ້ຂວ້ຳໄຫຂອງສະຫະລັດອາເມລິກາປານໃດກໍແລ້ວແຕ່, ແຕ່ຈີນນັ້ນກໍບໍ່ຍອມປະລາໄຊ ຫຼືວ່າບໍ່ຍອມຈຳນົນຕໍ່ສະຫະລັດອາເມລິກາແຕ່ປະການໃດເນາະ. ຈີນນັ້ນໄດ້ກົ້ມໜ້າກົ້ມຕາພັດທະນາເຕັກໂນໂລຊີຂອງຕົນເອງ ແລ້ວກໍຫັນມາສົ່ງເສີມໃຫ້ບັນດາບໍລິສັດພາຍໃນນີ້ພະຍາຍາມພັດທະນາ ແລ້ວກໍປັບປຸງຜະລິດຊິບມາເປັນຂອງຕົນເອງ. ສຸດທ້າຍຈີນສາມາດກ້າວຜ່ານຈຸດນັ້ນມາໄດ້. ປັດຈຸບັນນີ້ຈີນສາມາດຜະລິດຊິບໃນລະດັບ 7 ນາໂນ, 5 ນາໂນ ແລະກໍ 3 ນາໂນໄດ້ແລ້ວທ່ານຜູ້ຊົມ. ແລະທີ່ສຳຄັນ ເຄື່ອງຜະລິດຊິບຊັ້ນນຳທີ່ຈີນນຳມາຜະລິດນັ້ນ ແມ່ນຜະລິດຢູ່ໃນປະເທດຂອງຕົນເອງໄດ໋. ເຄື່ອງຜະລິດນະ ຈີນປະດິດຄິດແຕ່ງຂຶ້ນມາເອງ ຜະລິດໄດ້ ຊື່ເຄື່ອງວ່າ DUV ເນາະ DUV ເຊິ່ງຈີນກຳລັງຈະທຳການຜະລິດເຄື່ອງຕົ້ນແບບນີ້ອອກມາໃນລັກສະນະແບບເຊີງພານິດນີ້ນະ ເປັນຈຳນວນຫຼາຍວ່າຊັ້ນເດ. ສິ່ງນີ້ມັນກໍເຮັດໃຫ້ເກີດຜົນກະທົບກັບໄປຍັງຝັ່ງຂອງສະຫະລັດອາເມລິການຳເຊັ່ນດຽວກັນໄດ໋ທ່ານຜູ້ຊົມ. ນອກຈາກສະຫະລັດອາເມລິກາຈະບໍ່ສາມາດຂາຍຊິບໃຫ້ກັບປະເທດຈີນໄດ້ແລ້ວ, ພວກເຄື່ອງຜະລິດຊິບນີ້ ອາເມລິກາຕໍ່ໄປກໍຈະບໍ່ສາມາດຂາຍໃຫ້ກັບປະເທດຈີນໄດ້ເຊັ່ນດຽວກັນ, ເພາະວ່າຈີນນັ້ນປະຕິເສດກ່ຽວກັບວັດຖຸອຸປະກອນຂອງສະຫະລັດອາເມລິກາໄປເປັນທີ່ຮຽບຮ້ອຍແລ້ວທ່ານຜູ້ຊົມ. ອັນນັ້ນອັນໜຶ່ງ. ອັນຖັດມາໂຕທີ່ໂຍມບັນລັງຂອງສະຫະລັດອາເມລິກາໃຫ້ສັ່ນສະເທືອນນັ້ນກໍຄືປັນຍາປະດິດທ່ານຜູ້ຊົມ, ຄືກິມິ K3 3 ນີ້ ແລ້ວກໍອັນຫຍັງກໍວ່າ ອີຫຍັງກໍ ໂຕເປີດຕົວຕອນກ່ອນໆ ອະໄລ ກໍເຮັດໃຫ້ພວກ ChatGPT ບໍ Gemini ຂອງອາເມລິການີ້ສັ່ນສະເທືອນໄປຕາມໆກັນນະ. ອີຫຍັງວະ ຂ້າພະເຈົ້າກໍບໍ່ຈື່. ໂອ້ຍ ບາດຈະເວົ້າກໍບໍ່ຈື່ເລີຍເດ້ຫັ້ນເນາະ. ປັນຍາປະດິດໂຕທີ່ຂ້າພະເຈົ້າເວົ້າເຖິງນີ້ກໍຄື DeepSeek ນັ້ນແຫຼະທ່ານຜູ້ຊົມ. ເຊິ່ງ DeepSeek ແລະກໍກິມິ K3 ນີ້ ຂອງຈີນນີ້ຖືວ່າກ້າວຂຶ້ນມາທ້າຊົນກັບ ChatGPT ແລະກໍ Gemini ຂອງສະຫະລັດອາເມລິການີ້ ໂອ້ ເຮັດໃຫ້ສະຫະລັດອາເມລິການັ້ນຕ້ອງຕົກສະທ້ານຢ້ານກົວ ແລະກໍສັ່ນສະເທືອນໄປຕາມໆກັນ. ດຽວນີ້ບໍລິສັດເຕັກໂນໂລຊີຂອງສະຫະລັດອາເມລິການັ້ນ ຕ່າງກໍຫວາດຜະວາວ່າຈີນນັ້ນຈະກ້າວຂຶ້ນມາເປັນມະຫາອຳນາດ ແລະກໍກ້າວຂຶ້ນມາຍາດສ່ວນແບ່ງການຕະຫຼາດເຕັກໂນໂລຊີໂລກໃນຂອບເຂດທົ່ວໂລກນີ້ແທນສະຫະລັດອາເມລິການັ້ນ ຫຼາຍອີ່ຫຼີທ່ານຜູ້ຊົມ. ເພາະວ່າໃນເມື່ອກ່ອນນັ້ນກໍຕ້ອງຍອມຮັບນຳກັນວ່າ ພວກເຕັກໂນໂລຊີອີ່ຫຍັງຕ່າງໆນີ້ ແມ່ນສະຫະລັດອາເມລິກາເປັນເຈົ້າຂອງທັງນັ້ນ, ໂດຍສະເພາະແມ່ນການຄອບຄອງສ່ວນແບ່ງທາງດ້ານການຕະຫຼາດນັ້ນ ແມ່ນສະຫະລັດອາເມລິກາທັງນັ້ນທ່ານຜູ້ຊົມ. ແຕ່ວ່າມາຮອດປັດຈຸບັນນີ້ຖືວ່າພາບດັ່ງກ່າວນັ້ນມັນໄດ້ປ່ຽນແປງໄປແບບອັດຕະໂນມັດແລ້ວ. ແຕ່ວ່າມາຮອດປັດຈຸບັນນີ້ ການຈົດລິຂະສິດກ່ຽວກັບປັນຍາປະດິດ ແລະກໍເຕັກໂນໂລຊີນີ້ ຈີນນັ້ນໄດ້ກ້າວຂ້າມຈຸດທີ່ວ່າເອົາຊະນະສະຫະລັດອາເມລິກາໄປເປັນທີ່ຮຽບຮ້ອຍແລ້ວທ່ານຜູ້ຊົມ. ແລະທີ່ສຳຄັນ ສິ່ງທີ່ເຮັດໃຫ້ສະຫະລັດອາເມລິກາຕົກສະທ້ານຢ້ານກົວນັ້ນກໍຄື ຈີນນັ້ນຜະລິດອອກມາໄດ້ໄວ ແລະກໍສາມາດຜະລິດອອກມາໄດ້ຈຳນວນຫຼາຍທ່ານຜູ້ຊົມ, ລາຄາກໍຖືກອີກເດ້. ໂດຍສະເພາະແມ່ນຫຍັງເກາະ ກິມິ K3 ຂອງຈີນໃນປັດຈຸບັນນີ້ແມ່ນເປັນ Open Source ແມ່ນເປີດໃຫ້ທຸກຄົນນຳໃຊ້ແບບຟຣີເນາະ ແລະກໍເປັນປັນຍາປະດິດທີ່ມີຕົ້ນທຶນລາຄາຕ່ຳ ແລະອັນນີ້ມັນກໍເປັນອີກກົນລະຍຸດ ຫຼືວ່າກົນໄກໜຶ່ງທີ່ສາມາດດຶງດູດ ແລະກໍທຳລາຍຄູ່ຕໍ່ສູ້ຝ່າຍກົງກັນຂ້າມໄດ້ແບບອັດຕະໂນມັດນຳໄດ້ອີກທ່ານຜູ້ຊົມ. ເພາະວ່າຖ້າພວກເຮົາໄປໃຊ້ຂອງສະຫະລັດອາເມລິການັ້ນ ພວກເຮົາຕ້ອງໄດ້ເສຍຄ່າໃຊ້ຈ່າຍເດ້, ແຕ່ວ່າຫັນມາໃຊ້ຂອງຈີນນີ້ ພັດບໍ່ໄດ້ເສຍຄ່າໃຊ້ຈ່າຍ. ແນ່ນອນແຫຼະ ລູກຄ້າມັນກໍຈະມາໃຊ້ພວກນີ້ເນາະ. ແຕ່ວ່າທີ່ແນ່ໆຄືຄຸນນະພາບໂປຣແກຣມປັນຍາປະດິດໃໝ່ລ່າສຸດຂອງຈີນນັ້ນ ຖືວ່າທຽບເທົ່າ ບາງອັນກໍເໜືອກວ່າຂອງສະຫະລັດອາເມລິກາໄປເປັນທີ່ຮຽບຮ້ອຍແລ້ວທ່ານຜູ້ຊົມ. ເພາະສະນັ້ນ ມາໃນຊ່ວງເວລານີ້ ສະຫະລັດອາເມລິການັ້ນຈຶ່ງພະຍາຍາມເປີດເສິກສົງຄາມເຕັກໂນໂລຊີນີ້ກັບປະເທດຈີນແບບດຸເດັດເຜັດມັນ ແບບດຸເດືອດຂຶ້ນມາຫຼາຍກວ່າເກົ່າທ່ານຜູ້ຊົມ. ໂດຍສະຫະລັດອາເມລິການັ້ນກໍໄດ້ມີການກ່າວຫາແນວນັ້ນແນວນີ້, ກ່າວຫາວ່າຈີນນັ້ນໄດ້ກັອບປີ້ເອົາໂຄດອີ່ຫຍັງຕ່າງໆຂອງສະຫະລັດອາເມລິການະໄປ. ທັງນີ້ທັງນັ້ນກໍຫວັງວ່າຈະຟ້ອງກ່ຽວກັບການລະເມີດລິຂະສິດຕໍ່ປະເທດຈີນນັ້ນແຫຼະທ່ານຜູ້ຊົມ, ຕໍ່ບໍລິສັດ AI ຫຼືວ່າເຕັກໂນໂລຊີຂອງປະເທດຈີນນັ້ນແຫຼະທ່ານຜູ້ຊົມ. ອັນນັ້ນຄືມວຍເກົ່າໆທີ່ສະຫະລັດອາເມລິກາພະຍາຍາມເອົາມາໃຊ້ເພື່ອເອົາຊະນະກ່ຽວກັບເຕັກໂນໂລຊີຕໍ່ປະເທດຈີນນັ້ນເອງທ່ານຜູ້ຊົມ. ສະບາຍດີ.